Mabuhay! Salamat po! ຕອນນີ້ເຮົາກະມາຮອດປະເທດຟີລິບປິນແລ້ວເນາະ ແລ້ວເຮົາຊິເລົ່າຄືນກ່ຽວກັບການເດີນທາງເນາະ ຈາກສະໜາມບິນອຸດອນເນາະ ມາຮອດກຸງມະນີລາ ເພາະວ່າດອນເມືອງເນາະ ຈາກສະໜາມບິນດອນເມືອງມາຮອດກຸງມະນີລາ ເພາະວ່າມາຮອດສະໜາມບິນມະນີລາມື້ຄືນນີ້ຕອນ 7 ໂມງເນາະ ແຕ່ເຮົາບໍ່ມີເວລາຊິຖ່າຍຄລິບຢູ່ຫັ້ນ ເນື່ອງຈາກວ່າເຮົາຈະຕ້ອງມາກວດຄົນເຂົ້າເມືອງກ່ອນເນາະ ໃຊ້ເວລາຢູ່ຫັ້ນກະຄິດວ່າດົນເຕີບເນາະ ໄປເອົາກະເປົາຫຍັງຕ່າງໆ ໄປກິນເຂົ້າເນາະ ກິນເຂົ້າ ກະໂຊກດີທີ່ເຮົາບໍ່ໄດ້ຢູ່ດົນເນາະ ຢູ່ດ່ານ ຕມ ເຮົາສາມາດຕອບຄຳຖາມໄດ້ໄວ ແລ້ວກະເຮົາຜ່ານໄດ້ໄວ ແລ້ວເຮົາກະໄດ້ກິນເຂົ້າຢູ່ສະໜາມບິນ ກິນເຂົ້າແລ້ວເນາະ ກະຄືເວລາ 8 ໂມງເຮົາໄດ້ອອກຈາກສະໜາມບິນ ຄືເຮົາໃຊ້ລົດເມເນາະ ຂີ່ລົດເມ ເພື່ອເຮົາຈະເດີນທາງມາອີກເມືອງໜຶ່ງ ກະຄືບ່ອນໂຮງຮຽນທີ່ເຮົາຈະມາຮຽນແມ່ນເປັນເມືອງບາກຽວເນາະ ແລ້ວເຮົາຂີ່ລົດເມຈາກສະໜາມບິນມາ ແຕ່ວ່າເຮົາໃຊ້ລົດເມສອງສາຍເນາະ ສາຍທຳອິດແມ່ນເລີ່ມຈາກ 8 ໂມງເນາະ ເຮົາໃຊ້ເວລາຢູ່ 3 ຊົ່ວໂມງເນາະ 8 9 10 10 ໂມງ ແລ້ວມາຮອດສະຖານີທີສອງ ແລ້ວຫຼັງຈາກນັ້ນເຮົາກໍຫາລົດເມອີກ ແຕ່ວ່າຢູ່ສະຖານີທີສອງເຮົາຫາລົດຍາກຫຼາຍເນາະ ເຮົາໃຊ້ເວລາຢູ່ຫັ້ນ 2 ຊົ່ວໂມງໃນການຫາລົດ ແລ້ວຫຼັງຈາກນັ້ນເຮົາຈະໄດ້ລົດເນາະ ໄດ້ລົດແລ້ວມາບາກຽວແມ່ນເຮົາຮອດຕອນ 4 ໂມງເຊົ້າເນາະ 5 ໂມງຍັງ 4 ໂມງເຊົ້າເລີຍ ເຮົາຮອດໂຮງຮຽນ ກໍຄືເມືອງບາກຽວເນາະ ເສັ້ນທາງນີ້ ໂອ້ ແຕ່ວ່າເຮົາກໍນອນຕະຫຼອດທາງເນາະ ກໍເລີຍບໍ່ຮູ້ວ່າທາງເປັນແນວໃດ ແຕ່ຮູ້ສຶກວ່າເວລາເຮົາມາຮອດ ເອົ້າ ຮອດເທິງພູບາດນີ້ ມາຢູ່ເທິງພູແລ້ວ ສະໄຕລ໌ເສັ້ນທາງເພິ່ນແບບນີ້ ຄືງູລອຍເລີຍ. ແຕ່ວ່າດຽວນີ້ເຮົາກໍຮອດໂຮງຮຽນແລ້ວເນາະ ກໍຄືອາກາດດີຫຼາຍ ມັນຄືກັນກັບຢູ່ປາກຊ່ອງບ້ານເຮົາເນາະ ອາກາດດີຫຼາຍ. Video pala. Video, yes, say hi, sis. ທ່ຽວ ແລະຕອນນີ້ເຮົາມາຮອດຕົວເມືອງແລ້ວ ຄືບາກາໂຢຊິຕີ ທາງຫຼັງເປັນພາກສຳລັບຄົນຍ່າງເນາະ.